ສະບາຍດີພີ່ນ້ອງ ສະບາຍດີ ສະບາຍດີຍາມເຊົ້າໆເດີພີ່ນ້ອງເດີ. ຄລິບນີ້ແມ່ໄພວາຊິພາພີ່ນ້ອງມາເລາະເບິ່ງເຂົ້າສຸກພີ່ນ້ອງ. ເຂົ້າຂອງແມ່ໄພວານະສຸກແລ້ວພີ່ນ້ອງເອີຍ ສຸກ ໃກ້ຊິພໍກ່ຽວແລ້ວເນາະພີ່ນ້ອງເນາະ. ຖ້າກະແມ່ນອັນຝົນບໍ່ຕົກຟ້າບໍ່ລົງນີ້ ເຂົ້ານີ້ພໍກ່ຽວແລ້ວພີ່ນ້ອງເອີຍເນາະ. ອັນນີ້ຕິດຕົງທີ່ວ່າຝົນຕົກເນາະ ຝົນຕົກພາຍຸເຂົ້າພີ່ນ້ອງເອີຍ ຝົນຕົກພາຍຸເຂົ້າກະເລີຍບໍ່ໄດ້ກ່ຽວເນາະ ເພາະວ່ານ້ຳໃນກາງນາກະຍັງບໍ່ແຫ້ງ ເພາະວ່າຝົນຕົກລົງໃສ່ເລື້ອຍໆເນາະ. ແລ້ວກະຄັນຊິກ່ຽວກະກ່ຽວບໍ່ໄດ້ເນາະພີ່ນ້ອງເນາະ ເພາະວ່າຫຍັງ ຝົນຕົກຊ່ວງນີ້ເນາະ ຝົນຕົກ. ນາຂອງແມ່ໄພວານະສຸກ ແຖວນີ້ນະສຸກໃດ໋ ອັນນີ້ເພິ່ນເອີ້ນວ່າສຸກນ້ຳເນາະພີ່ນ້ອງເນາະ ສຸກນ້ຳ. ເພາະວ່າຫຍັງ ຢູ່ໃນກາງນານະນ້ຳຍັງບໍ່ແຫ້ງ ແຕ່ວ່າເຂົ້ານະສຸກແລ້ວເນາະ ເຂົ້ານະສຸກແລ້ວ ເພາະວ່າຝົນຕົກເລື້ອຍໆ. ຊ່ວງນີ້ພາຍຸເຂົ້າ ຝົນຕົກບໍ່ຢຸດເນາະພີ່ນ້ອງ. ບາງໄຮ່ນາເນາະ ບາງໄຮ່ນາກໍແກ່ຈົນແບບເຂົ້າຊິຍຸບລົງຫັ້ນນະພີ່ນ້ອງ ແບບວ່າມັນຊິໂຍບລົງຫັ້ນນະເນາະ ເພາະວ່າມັນແກ່ເກີນເດ້ພີ່ນ້ອງ. ຄັນແມ່ນຝົນບໍ່ຕົກນີ້ ເຂົ້ານາແມ່ໄພວານີ້ແຮ່ງແບບເຫຼືອງກວ່ານີ້. ອັນນີ້ນະຝົນຕົກແລ້ວ ຊ່ວງນີ້ບໍ່ມີແດດເນາະ ແມ່ໄພວາກໍລໍພີ່ນ້ອງເອີຍ ລໍໃຫ້ມື້ໃດເນາະ ເນາະ ລໍໃຫ້ຝົນຢຸດຕົກ ແລ້ວກະແມ່ໄພວາກໍຊິໄດ້ລົງມືເກັບກ່ຽວເຂົ້າພີ່ນ້ອງເອີຍ. ເບິ່ງດູເຂົ້າແມ່ໄພວານີ້ ແບບວ່າຕົງໃດທີ່ແບບສຸກຫຼາຍໆ ມັນກໍຊິແບບ ຕໍເຟືອງມັນກໍຊິຍຸບລົງນຳຫັ້ນນະພີ່ນ້ອງ. ເບິ່ງເຂົ້າເນາະ ອັນນີ້ເຂົ້າຂອງແມ່ໄພວາ ເຂົ້າຂອງແມ່ໄພວາໄດ໋ພີ່ນ້ອງເອີຍ. ນີ້ ສຸກຕັ້ງແຕ່ນີ້ນະ ຕັ້ງແຕ່ແຄມຖຽງໄປຮອດຝັ່ງນັ້ນເນາະພີ່ນ້ອງເນາະ. ຄັນແມ່ນວ່າຝົນບໍ່ຕົກ ຟ້າບໍ່ລົງ ພາຍຸບໍ່ເຂົ້າພີ່ນ້ອງເອີຍ ແມ່ໄພວາກໍຊິກ່ຽວເຂົ້າສຸກ ກ່ຽວເຂົ້າສຸກແລ້ວກະຍັງເຫຼືອເຂົ້າບໍ່ສຸກ ກະຍັງເຫຼືອບໍ່ຫຼາຍເນາະພີ່ນ້ອງເນາະ. ນີ້ເບິ່ງເຂົ້ານີ້ ຈັກແມ່ນຫຍັງກິນພີ່ນ້ອງເອີຍ ຈັກແມ່ນຫຍັງກິນ. ຮວງນັ້ນ ຮວງນີ້ແມ່ໄພວານະ ຄືວ່າຂັງເປັດຂັງໄກ່ແລ້ວ ແຕ່ວ່າມາເບິ່ງນີ້ຄືຮວງເຂົ້າກະແບບມັນຫ້ຽນໆ ພີ່ນ້ອງ ຄ້າຍໆມີອີ່ຫຍັງມາກິນເນາະ ຫຼືວ່ານົກກະຈອກບໍ່ ນົກກະຈອກຫຼາຍໆ. ເວລານົກກິນອີ່ມແລ້ວມັນຈະຂຶ້ນໄປຢູ່ໃນຕົ້ນໝາກຄູນພີ່ນ້ອງເອີຍ. ສຽງນົກກະຈອກຮ້ອງຈິວແຈ້ວ ຈິວແຈ້ວ ຈິວແຈ້ວ ຈິວແຈ້ວເນາະພີ່ນ້ອງເນາະ. ແມ່ໄພວາກໍອຸ້ມລູກອຸ້ມຫຼານມາຖ່າຍຄລິບ ມາຖ່າຍຄລິບເນາະ ມາຖ່າຍເຂົ້ານີ້ແຫຼະພີ່ນ້ອງເອີຍ. ນີ້ມາຖ່າຍເຂົ້າສຸກລົງໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ກໍຊ່ວງນີ້ກະມັນເປັນຊ່ວງລະດູເຂົ້າສຸກແລ້ວໄດ໋ພີ່ນ້ອງ ເປັນຊ່ວງເຂົ້າລະດູຝົນຕົກພ້ອມ ເຂົ້າກະສຸກພ້ອມ. ເຂົ້າເຫຼືອງແລ້ວພີ່ນ້ອງເອີຍ ເບິ່ງ ບໍ່ໄດ້ໜ້ອຍເດ້ພີ່ນ້ອງເອີຍ ເຫຼືອງພໍດີເຂົ້າທໍ່ໜຶ່ງນະພີ່ນ້ອງ ສອບໜຶ່ງອະເນາະ ເຂົ້າແນວນະ. ອັນນີ້ເປັນເຂົ້າແນວໃໝ່ທີ່ແມ່ໄພວາໄດ້ມາເນາະ. ຖ້າໄຮ່ໃດງາມໆ ເຂົ້າແນວນີ້ນັ້ນ ເບິ່ງມີແຕ່ຮວງພີ່ນ້ອງເອີຍ ມີແຕ່ຮວງເນາະພີ່ນ້ອງເນາະ. ເບິ່ງ ນີ້ ແຖວນີ້ຊິງາມແດ່ ເພາະວ່າແມ່ໄພວາມາປູກໃສ່ອັນສວນເນາະ ມາປູກໃສ່ສວນເກົ່າທີ່ແມ່ໄພວາປູກໝາກຂ້າວໂພດ ປູກໝາກພິກ ປູກຜັກ ປູກຫຍັງຢູ່ແຖວນີ້ນະ. ໄຮ່ນີ້ນະງາມກວ່າເພື່ອນແຖວນີ້ນະ ນີ້ໄຮ່ນີ້ງາມກວ່າເພື່ອນ ເພາະວ່າໄຮ່ນີ້ແມ່ໄພວາຈະເນັ້ນຂີ້ງົວພີ່ນ້ອງ. ແມ່ໄພວາຂົນຂີ້ງົວລົງໃສ່ອັນ ໃສ່ຜັກອີ່ຫຍັງເກາະ ຜັກຫອມລວມເນາະ ຜັກເສີມນະ. ເພາະວ່າແມ່ໄພວາປູກແຖວນີ້ແມ່ໄພວາປູກໝາກສາລີ ທັງເບິດນະແມ່ນ ທັງເບິດທັງມວນນະແມ່ນສີ່ໄຮ່ນາເນາະ ແລ້ວກະມີອັນໝາກສາລີນະສີ່ໄຮ່ນາ ແລ້ວກະມີອັນໝາກພິກນະໄຮ່ນາໜຶ່ງ ແລ້ວກະມີອັນຜັກອີກເນາະພີ່ນ້ອງເນາະ. ປູກຫຼາກຫຼາຍຜັກທີ່ຜ່ານມານີ້ເນາະ ແມ່ໄພວາປູກແລ້ວ ແມ່ໄພວາຍັງເກັບຮົ້ວຍັງບໍ່ແລ້ວພີ່ນ້ອງ ເຫັນບໍ່ ເຫັນບໍ່? ເບິ່ງກ່ອນ ປີນີ້ຄັນວ່າເກັບກ່ຽວເຂົ້າແລ້ວ ແມ່ໄພວາຢາກຕັ້ງແບບຄິດໃນໃຈນະ ຢາກປູກໝາກຂ້າວໂພດ ປູກໝາກສາລີອີກລອບໜຶ່ງເນາະພີ່ນ້ອງ. ແຕ່ວ່າບໍ່ຮູ້ວ່າມັນຈະອຳນວຍໃນການທີ່ເຮົາເຮັດໄດ້ບໍ່ ເພາະວ່າມັນບໍ່ມີອັນຄົນເຮັດເນາະ ມັນບໍ່ມີຄົນເຮັດຮົ້ວເຮັດສວນໃຫ້. ນີ້ແມ່ໄພວາກໍພາຊົມເບິ່ງ ພາຊົມພາເບິ່ງເຂົ້າພີ່ນ້ອງເອີຍ. ເຂົ້າແມ່ໄພວາເບິ່ງດູ ເບິ່ງດູນີ້ ສຸກແລ້ວ ສຸກແລ້ວ ເຫັນແລ້ວກໍແບບໃຈຫ້າວ ໃຈແບບຢາກກ່ຽວເນາະພີ່ນ້ອງເນາະ ຢາກກ່ຽວ. ຝັ່ງນັ້ນຍິ່ງສຸກ ຝັ່ງນັ້ນຍິ່ງເຫຼືອງ. ອຸ້ມລູກນ້ອຍ ອຸ້ມຫຼານນ້ອຍ ອຸ້ມລູກນ້ອຍ ອຸ້ມຫຼານນ້ອຍມາຖ່າຍຄລິບເນາະ. ເບິ່ງພີ່ນ້ອງ ເຂົ້າແມ່ແພວານັ້ນຂຽວໆນະກະແມ່ນເດີ ແຕ່ຍັງບໍ່ຂຶ້ນນະ ຈະເປັນເຂົ້າຈ້າວຫອມມະລິເນາະ ກຳລັງຕັ້ງທ້ອງ ກຳລັງຕັ້ງທ້ອງໃຫຍ່ເນາະ ເຂົ້າຈ້າວຫອມມະລິ. ແລ້ວກະຂຶ້ນໄປຫັ້ນແມ່ນເຂົ້າ ກ.60 ນີ້ແນວດຽວກັບນີ້ ແຕ່ແຖວນີ້ບໍ່ຄ່ອຍງາມປານໃດພີ່ນ້ອງ ແຖວນີ້ບໍ່ຄ່ອຍງາມປານໃດເນາະ ຮວງກໍບໍ່ຄ່ອຍມີ. ອັນນັ້ນຈະເປັນເຂົ້າຈ້າວຫອມມະລິ ຂຶ້ນມານີ້ຈະເປັນເຂົ້າ ກ.11 ເນາະພີ່ນ້ອງ ນີ້ຈະເປັນເຂົ້າ ກ.11 ຫາກະເລີ່ມ ອັນນີ້ກະຫາກະເລີ່ມຖອກ ຫາກະເລີ່ມອອກຮວງພີ່ນ້ອງເອີຍ. ດຳນາບໍ່ພ້ອມກັນເນາະ ດຳນາບໍ່ພ້ອມກັນ. ເຂົ້າ ກ.11 ແລ້ວກະມີເຂົ້າແດງເນາະ ທີ່ແມ່ແພວາໃສ່ເບິ່ງ. ຝົນຕົກແບບນີ້ກະມັນຊິເປັນຕາກ່ຽວເຂົ້າຢູ່ບໍ່ພີ່ນ້ອງ? ແມ່ແພວານະຢາກກ່ຽວເຂົ້າໃຈຊິຂາດແລ້ວເນາະ. ເບິ່ງ ເຂົ້າແມ່ແພວາແຖວນັ້ນນະສຸກເບິດແລ້ວພີ່ນ້ອງເອີຍ. ກະແມ່ນບໍ່ຕິດຝົນ ຫຼືບໍ່ຕິດອັນພາຍຸເຂົ້າ ແມ່ແພວານັ້ນລົງມືແລ້ວເນາະ ລົງມືແລ້ວ ເພາະວ່າເຂົ້ານະ ຝົນຕົກຫຼາຍນະ ນ້ຳໃນກາງນາກະມັນເປັ່ງບໍ່ຕົກພີ່ນ້ອງເອີຍເນາະ ມັນເປັ່ງບໍ່ຕົກ ເປັ່ງບໍ່ແຫ້ງຫັ້ນນະເນາະ ເປັ່ງບໍ່ແຫ້ງ. ນີ້ແຫຼະ ອົດໃຈລໍ ອົດໃຈລໍ ເຫັນເວົ້າວ່າພາຍຸຊິໝົດປະມານເດືອນ ປະມານຊິໝົດ ບໍ່ແມ່ນເດືອນເນາະ ປະມານຊິໝົດອັນວັນທີ 30 ວັນທີ 31 ຊິມາຮອດນີ້ເນາະ. ຄັນວ່າພາຍຸລູກອື່ນຊິບໍ່ມາແຊມອີກໄດ໋ພີ່ນ້ອງເອີຍ. ແມ່ແພວາກະໃຈຮ້ອນຢາກກ່ຽວເຂົ້າ ແຕ່ບໍ່ຮູ້ເນາະ ບໍ່ຮູ້ວ່າພາຍຸຊິໝົດເມື່ອໃດພີ່ນ້ອງ. ເບິ່ງເຂົ້າແມ່ແພວາສຸກແລ້ວ ກ່ຽວເຂົ້າແລ້ວແມ່ແພວາກໍຊິໄດ້ມີໝ່ອງລ້ຽງງົວເນາະ ໝ່ອງລ້ຽງງົວນຳບາດນີ້ນະພີ່ນ້ອງເອີຍ. ອັນນີ້ຄືເຂົ້າຂຽວໆນີ້ກໍແມ່ນເຂົ້າແມ່ແພວາ. ໄຮ່ນີ້ແມ່ນຂີ້ເລ່ຂີ້ລ້າຍກວ່າເພື່ອນ ໄຮ່ນີ້ນະ ຂີ້ລ້າຍກວ່າເພື່ອນເນາະ ບໍ່ງາມ. ໝົດທົ່ງມີໄຮ່ນີ້ລະບໍ່ງາມ. ອັນນີ້ຈະເປັນເຂົ້າ ໜ້າຈະເປັນເຂົ້າແດງ ເຂົ້າແດງແບບແນວເກົ່າພີ່ນ້ອງ. ອັນນັ້ນຈະເປັນເຂົ້າ ກ.11 ແມ່ແພວາປ່ຽນເດ້ ປ່ຽນໝ່ອງດຳນາ ປ່ຽນແບບດຳໝ່ອງເກົ່າ ໄຮ່ເກົ່າ ແຕ່ລະປີມັນກະ ເຂົ້າມັນກະຊິແຂງ. ບາດນີ້ແມ່ແພວາກໍເລີຍມາລອງເຮັດຕາມເພື່ອນໆບ້ານເພິ່ນແນະນຳມາເນາະ. ເພິ່ນວ່າຄັນຢາກໃຫ້ເຂົ້າ ບໍ່ຢາກປ່ຽນແນວເຂົ້າ ແຕ່ວ່າເຮົາປ່ຽນບ່ອນດຳ ເຮົາປ່ຽນທິດທາງບ່ອນເຮົາຊິດຳຫັ້ນນະພີ່ນ້ອງ. ແຕ່ເຮົາດຳຄູ່ປີນະ ຕົກມາປີນີ້ບໍ່ຕ້ອງດຳເນາະ ບໍ່ຕ້ອງດຳ. ເພິ່ນວ່າໃຫ້ປ່ຽນເຂົ້າແນວອື່ນດຳໃສ່. ເນີ້ຍ ແຖວນີ້ກໍເປັນເຂົ້ານາຂອງແມ່ແພວາເອງ. ແຖວນີ້ບໍ່ຄ່ອຍງາມປານໃດພີ່ນ້ອງເອີຍ ບໍ່ຄ່ອຍໄດ້ພືດໄດ້ຜົນປານໃດເນາະ ແຖວນີ້ເນາະ. ໄປ ດຽວຊິພາຫຼານອອກໄປລະ ຫຼານກະຕີງດຸກດິກດຸກດິກລະ ຫຼານນ້ອຍກໍໄດ້. ນີ້ເຫັນບໍ່ພີ່ນ້ອງ ຖ້າໄຮ່ໃດທີ່ງາມນະພີ່ນ້ອງ ຮວງເຂົ້ານະ ເບິ່ງເອົາ ມີແຕ່ຮວງພີ່ນ້ອງເອີຍເນາະ. ແມ່ແພວາໄດ້ພາພີ່ນ້ອງໄດ້ແວະຊົມເນາະ ບັນຍາກາດຍາມເຊົ້າໆ ແວະເບິ່ງເຂົ້າງາມໆ ແວະເບິ່ງເຂົ້າສຸກເນາະ ຕາມໄຮ່ນາ ຕາມທົ່ງທ່າໄຮ່ນານີ້ລະພີ່ນ້ອງເອີຍເນາະ. ມາຮອດນີ້ແມ່ແພວາກະຊິໄດ້ຈົບລົງພຽງແຄ່ນີ້ເນາະ ຄລິບນີ້ ໄດ້ພໍ້ກັນໃນຄລິບໜ້າເດີພີ່ນ້ອງເດີ. ຈັ່ງໃດກໍຂໍຂອບອົກຂອບໃຈເນາະ ທຸກກຳລັງໃຈທີ່ແວະເຂົ້າມາກົດໄລ້ ກົດແຊ ກົດກະດິ່ງ ຝາກຕິດຕາມແດ່ເດີພີ່ນ້ອງເດີ ຝາກຕິດຕາມແດ່ເດີ. ໂອເຄເນາະ ມາຮອດນີ້ກໍແມ່ແພວາກໍຊິໄດ້ລົງໃຫ້ເບິ່ງແຄ່ນີ້ເດີພີ່ນ້ອງເດີ. ບາຍບາຍ.